ສະບາຍດີທຸກໆທ່ານ, ພົບກັບພໍ່ບ້ານພາກອນອີກເຊັ່ນເກົ່າເຊັ່ນເຄີຍເດີທຸກໆທ່ານ. ມາຕໍ່ເນາະ ຄລິບກ່ຽວກັບປ້ຳສຳເມີດໂຊລາເຊວເນາະ ທີ່ວ່າໄດ້ລົງໃນຄລິບກ່ອນເນາະ ກ່ຽວກັບການສ້ອມແປງປ້ຳສຳເມີດໂຊລາເຊວເນາະ. ແຕ່ວ່າມື້ນີ້ຊິມານຳສະເໜີກ່ຽວກັບເອົາປ້ຳໂຊລາເຊວລົງເນາະ ລົງບໍ່ເນາະ ພີ່ນ້ອງເນາະ ລົງນ້ຳສ້າງ ຫຼືວ່າບໍ່ນ້ຳເນາະ ບໍ່ນ້ຳບາດານເນາະ. ກ່ອນອື່ນກະກະກຽມນະ ກະກຽມໂປມເນາະ ມັດສາຍເນາະ ໂຕນີ້ເປັນສາຍເອັນ ສຳລັບໄວ້ດຶງໂປມຂຶ້ນເນາະ ເພື່ອບໍ່ໃຫ້ມັນກະທົບກັບສາຍໄຟຫຼາຍເນາະ ແລະ ເພື່ອຮັບປະກັນໃນເວລາທໍ່ຫຼຸດ ຫຼືວ່າບໍ່ສາມາດເອົາໂປມຂຶ້ນໄດ້ ກໍແມ່ນດຶງສາຍເອັນໂຕນີ້ເນາະ ຄັນຊັ້ນໂປມກໍຊິເສຍເລີຍແຫຼະເນາະ. ມັດນີ້ກໍມັດໃຫ້ມັນແໜ້ນໜາຫັ້ນແຫຼະພີ່ນ້ອງເນາະ ແໜ້ນໜາສົມຄວນເນາະ ເພາະວ່າການສ້ອມແປງມື້ນັ້ນຍັງບໍ່ໄດ້ລອງໃຫ້ເພື່ອນໆ ພີ່ໆ ເຫັນວ່າມັນສ້ອມແປງໄດ້ຈິງເດີເນາະ. ແຕ່ມາມື້ນີ້ຊິເອົາມາລົງບໍ່ນ້ຳບາດານ ແລ້ວກໍຊິເປີດນ້ຳໃຫ້ບັນດາທ່ານເບິ່ງເນາະ. ນີ້ ອັນນີ້ເປັນອັນນ່າ ແຜງໂຊລາເຊວເນາະ ເພາະວ່າປ້ຳນີ້ປ້ຳສຳເມີດໂຊລາເຊວ 24 ໂວນເນາະ. ຄັນ 24 ໂວນນີ້ກະໃຊ້ແຜງດຽວ ຄືແຜງ 24 ນັ້ນເອງເນາະພີ່ນ້ອງ. ຖ້າແມ່ນປ້ຳ 48 ກະແມ່ນໃຊ້ສອງແຜງ. ອັນນີ້ແມ່ນປ້ຳ 24 ເດີພີ່ນ້ອງເດີ. ເພາະວ່າມື້ນັ້ນກະໄດ້ທຳການສ້ອມເນາະ ປ່ຽນບອດວົງຈອນ ຫຼືວ່າສະຕາດເນາະ ສະຕາດຂອງປ້ຳສຳເມີດໂຊລາເຊວ 24 ໂວນນີ້ເນາະ. ເພາະວ່າຈຸດອ່ອນຂອງປ້ຳເນາະ ຫຼືວ່າຂໍ້ເສຍຂອງປ້ຳສຳເມີດໂຊລາເຊວນີ້ ບອດຈະຕາຍໄວເດີພີ່ນ້ອງເດີ ອາດຈະແມ່ນເກືອບ 90 ເປີເຊັນ ຫຼື 95 ພຸ້ນເນາະ 95 ເປີເຊັນເນາະ ທີ່ວ່າບອດຕາຍໄວວ່າຊັ້ນເນາະ ເພາະວ່າມັນທຳງານຕະຫຼອດ 24 ຊົ່ວໂມງເນາະ. ກະຄາດວ່າ 24 ຊົ່ວໂມງ ແລ້ວເປີດສະວິດໄວ້ 24 ຊົ່ວໂມງເນາະ ແດດມາຍາມໃດກະມັນກະທຳງານເນາະ. ຄັນມັນແດດຄ່ອຍແດດແຮງເນາະ ເຮັດໃຫ້ໄຟຟ້ານະບໍ່ສະໝ່ຳສະເໝີ ເຮັດໃຫ້ປ້ຳ ຫຼືວ່າບອດວົງຈອນມັນຕາຍໄວເດີພີ່ນ້ອງເດີ. ອັນນີ້ປ້ຳມັນນີ້ເນາະ ນີ້ ອັນນີ້ກະແມ່ນກະກຽມເນາະ ອັນນີ້ແມ່ນໃຊ້ຢາງຕີນລົດມັດເນາະ ມັດສາຍເອັນພ້ອມສາຍໄຟຂຽນເຂົ້າກັບທໍ່ນ້ຳ ເພາະວ່າໃຊ້ສາຍຢາງຕີນລົດ ຢາງໃນເນາະ ຢາງໃນຕີນລົດມໍເຕີໄຊ ຫຼືວ່າລົດຈັກນີ້ພີ່ນ້ອງ ເອົາມາຂຽນເບື້ອງຈຸ່ມລົງນ້ຳນີ້ກະທົນຢູ່ພີ່ນ້ອງ ບໍ່ເປັນຫຍັງເນາະ ທົນດີ ບໍ່ເປັນຫຍັງເນາະ. ແຕ່ຖ້າຂຽນຕາກແດດນີ້ ໂອ້ ບໍ່ໄດ້ເນາະ ຢາງໃນຕີນລົດຈະຂາດໄວ. ອັນນີ້ກະແມ່ນຂຽນເນາະ ມັດໃຫ້ແໜ້ນສົມຄວນເນາະພີ່ນ້ອງເນາະ ກ່ອນຈະຈຸ່ມລົງ ເພາະວ່າເຮົາຈຸ່ມລົງໄປນີ້ ຂຶ້ນກັບບໍ່ເນາະ ບໍ່ຕື້ນບໍ່ເລິກ ບາງເທື່ອກະ 50 ແມັດ ບາງເທື່ອກະ 60 ແມັດ 40 ແມັດ ຈັ່ງຊີ້ເນາະ. ແຕ່ວ່າປ້ຳພໍ່ບ້ານນີ້ມີແຕ່ 40 ແມັດເນາະ 40 ແມັດ ຫຼື 50 ແມັດ ແຕ່ວ່າຢ່ອນລົງມີແຕ່ 40 ແມັດເນາະ. ໂດຍໃຊ້ປ້ຳໂຊລາເຊວນີ້ 24 ໂວນເນາະ ສາມາດໃຊ້ໄດ້ພີ່ນ້ອງ. ຫຼັງຈາກນັ້ນກໍຊິເອົາສາຍ ອັນນີ້ສາຍຢາງນີ້ເນາະ ມາຮັດໃຫ້ ຮັບເປັນຊ່ວງເປັນຊ່ວງໄປເນາະພີ່ນ້ອງ ຮັບອາດຈະ 50 ເຊັນ ຫຼື ແມັດໜຶ່ງເນາະ ມັດໃຫ້ມັນ ເພື່ອໃຫ້ສາຍໄຟສາຍເອັນນີ້ ໃຫ້ມັນຢູ່ລວງດຽວເນາະ ແລ້ວກໍໃຫ້ມັນຄຽງຄູ່ຂະໜານກັນໄປເນາະ. ອັນນີ້ແມ່ນ ຫຼັງຈາກນັ້ນແລ້ວກໍຊິຢ່ອນລົງນ້ຳສ້າງເດີພີ່ນ້ອງເດີ ແລ້ວກໍທຳການເປີດໃຫ້ເບິ່ງເນາະ. ອັນນີ້ແມ່ນຂັ້ນຕອນພາຍຫຼັງເຮົາຊິຮັດຢ່ອນລົງເລີຍເນາະ ຫຼືວ່າຖ້າໃຜສະດວກກໍຮັດແລ້ວຍາວໆ ແລ້ວກໍຈັ່ງຈຸ່ມລົງບາດດຽວເນາະ. ແຕ່ວ່າພໍ່ບ້ານເຮັດນີ້ຊິຢ່ອນ ຢ່ອນ ຢ່ອນລົງ ແລ້ວກໍຮັດ ຮັດ ຮັດ ຮັດເຄັ່ງໄປເລີຍເນາະ ລົງໄປເລີຍເນາະ. ນີ້ເນາະ ກະມາກັບແມ່ບ້ານຄືເກົ່າເນາະ ແມ່ບ້ານເປັນຜູ້ຊ່ວຍເນາະ ເປັນຜູ້ຊ່ວຍ ເຖິງເປັນຕາກ້ອງເນາະ. ນີ້ເນາະ ຢ່ອນລົງເນາະ ອັນນີ້ແມ່ນນ້ຳສ້າງ ບໍ່ບາດານຂອງພໍ່ບ້ານເນາະ ເຈາະໄວ້ຢູ່ໃນສວນເດີພີ່ນ້ອງເດີ. ສວນກໍຍັງບໍ່ທັນມີໄຟຟ້າໄປຮອດເນາະ ກໍເລີຍໃຊ້ໂຊລາເຊວເນາະ ໂຊລາເຊວ. ອັນນີ້ກໍແມ່ນຢ່ອນລົງຮຽບຮ້ອຍແລ້ວພີ່ນ້ອງນີ້ ເພາະວ່າຖ້າວ່າເຮົາຊິເຮັດຂັ້ນຕອນຮັດທຸກອັນທຸກອັນໄປໃຫ້ເບິ່ງນີ້ ກໍເຮັດໃຫ້ຄລິບນີ້ຍາວເກີນໄປເນາະ. ເພາະສະນັ້ນນີ້ ບາງຊ່ວງບາງຕອນກໍຊິໄດ້ຕັດເນາະ ຫຍໍ້ໃຫ້ມັນເຫັນເບິດເນາະ. ຫຼັງຈາກນັ້ນກໍຊິທຳການມ້ຽນສາຍໄຟເນາະ ສາຍໄຟໃຫ້ລະອຽດ ໃຫ້ລະອຽດແລ້ວກໍ ເພື່ອວ່າເຮົາເກັບໃຫ້ມັນເປັນລະບຽບເນາະ ຮຽບຮ້ອຍ ແລ້ວກໍຈັ່ງຊິໄປຕໍ່ໃສ່ແຜງໂຊລາເຊວເນາະ ກໍຖືວ່າມັນທຳງານໄດ້ເນາະບັດນີ້. ອັນນີ້ກໍມາລຸ້ນນຳກັນເນາະພີ່ນ້ອງເນາະ ວ່າພາຍຫຼັງຕິດຕັ້ງແລ້ວນ້ຳມັນຊິຂຶ້ນບໍ່ເນາະ ເພາະວ່າພາຍຫຼັງທີ່ໃນຄລິບກ່ອນໜ້ານີ້ແມ່ນທຳການສ້ອມເນາະ ປ່ຽນບອດມັນເນາະ ປ່ຽນບອດ ຫຼືວ່າແຜງ ອັນນ່າ ວົງຈອນເນາະ ວົງຈອນ ຫຼືວ່າສະຕາດຂອງໂຊລາເຊວເນາະ. ຕົວນີ້ກໍສັ່ງອອນລາຍເດີພີ່ນ້ອງເດີ ກໍລາຄາບອດມັນນີ້ ລາຄາວົງຈອນ ຫຼືວ່າບອດສະຕາດຂອງປ້ຳນີ້ກໍປະມານ 500-600 ບາດເນາະ ສັ່ງອອນລາຍມາຈາກລາຊາດ້າເນາະ. ນີ້ມາລຸ້ນນຳກັນພີ່ນ້ອງວ່ານ້ຳຊິຂຶ້ນບໍ່. ຖືວ່າຕໍ່ເຂົ້າແຜງໂຊລາເຊວນີ້ພີ່ນ້ອງ ຂຶ້ນແລ້ວ ຂຶ້ນແລ້ວ ເຫັນບໍ່ພີ່ນ້ອງນີ້ ຖືວ່າຜົນງານທີ່ເຮັດການສ້ອມແປງໃນເມື່ອກ່ອນ ຖືວ່າໃຊ້ໄດ້ເນາະ ໃຊ້ໄດ້ເດີພີ່ນ້ອງເດີ. ນີ້ແມ່ນເຮັດເອງທຳເອງເລີຍເນາະພີ່ນ້ອງ ບໍ່ງໍຊ່າງເລີຍ ເພາະວ່າເຮົາກໍສຶກສາໄປເນາະ ຄ່ອຍສຶກສາໄປທາງຢູທູບເນາະ ຫຼືວ່າຫຼາຍໆຂໍ້ມູນທີ່ເປັນຂໍ້ມູນທີ່ສຳຄັນເນາະ ແລ້ວກໍສາມາດມານຳໃຊ້ໄດ້ເນາະ ເຮົາກໍຄ່ອຍເຮັດໄປເນາະ ກໍໃຊ້ໄດ້ຈິງພີ່ນ້ອງ. ນີ້ຖືວ່າສຳເລັດແລ້ວເນາະ ສຳເລັດການຕິດຕັ້ງ ກໍມີແຕ່ວ່າຊິເກັບມ້ຽນ ເກັບມ້ຽນເນາະ ສາຍໄຟແມ່ນຫຍັງຕ່າງໆ. ອັນນີ້ແມ່ນສອດສາຍໄຟຄືນ ພາຍຫຼັງທີ່ລອງແລ້ວ ສອດເຂົ້າກັບຝາປິດຂອງອັນນ່າ ຂອງຫົວ ຂອງບໍ່ນ້ຳສ້າງເນາະ ເພື່ອວ່າມັນກໍຢູ່ຫ່າງໄກບ້ານເນາະ ມັນໄດ້ໃສ່ກະແຈແມ່ນຫຍັງໄວ້ຫັ້ນນະເນາະ. ໂຕນີ້ກໍແມ່ນຄິດຄົ້ນມາເອງສະເພາະເນາະພີ່ນ້ອງເນາະ. ນີ້ແມ່ນຝາມັນເນາະ ສາມາດເອົາເຂົ້າໄປແລ້ວກໍອັດເຂົ້າເນາະ ສາມາດໃສ່ກຸນແຈໄວ້ໄດ້ເດີພີ່ນ້ອງເດີ. ນີ້ ນີ້ເດ້ ຊຸບເຂົ້າກຶບເດ້ ບ່ອນໃສ່ກະແຈກໍໃສ່ເນາະ. ນີ້ຖືວ່າ ອັນນີ້ແມ່ນໄອເດຍຂອງພໍ່ບ້ານເອງເດີ ທີ່ເຮັດ ຂຶ້ນເນາະ ກະແຕ່ລະຄົນມັນກະບໍ່ຄືກັນພີ່ນ້ອງ ກະມີໄອເດຍແຕກຕ່າງກັນໄປເນາະ ສຳຄັນມັນໃຊ້ໄດ້ເນາະພີ່ນ້ອງເນາະ. ນີ້ຖືວ່າແລ້ວເນາະ ຖືວ່າແລ້ວແຫຼະ ມີແຕ່ວ່າໄປຕິດຕັ້ງເລື່ອງສະວິດປິດເປີດ ແລ້ວກໍຕິດຕັ້ງທໍ່ນ້ຳເຂົ້າກັບແທັງເນາະ ກະຖືວ່າງານນີ້ກະຖືວ່າສຳເລັດເນາະພີ່ນ້ອງເນາະ. ນີ້ ອັນນີ້ແມ່ນສາຍຟືນສາຍໄຟເນາະ ທີ່ວ່າເຮົາກໍຕ້ອງເກັບໃຫ້ມັນລະອຽດເນາະ. ຕາກ້ອງກໍແມ່ນແມ່ບ້ານເດີ ເປັນຕາກ້ອງໃຫ້ເນາະ ພໍ່ບ້ານກໍເປັນຊ່າງເນາະ. ເທິງຮ້ອນເທິງ ໂອ້ຍ ຮ້ອນຫຼາຍພີ່ນ້ອງ ຮ້ອນຫຼາຍ ຕອນຈັດຕັ້ງປະຕິບັດນີ້ເນາະ ຕອນໄປຕໍ່ໄຟແມ່ນຫຍັງຕ່າງໆເນາະ ເພາະວ່າປ້ຳໂຊລາເຊວນີ້ ຄັນບໍ່ມີແດດ ບໍ່ມີແສງແດດ ເຮົາກໍບໍ່ສາມາດໄປຕິດຕັ້ງໄດ້ເນາະ ຕິດຕັ້ງໄດ້ກໍບໍ່ໄດ້ລອງເດ້ ບໍ່ມີໄຟເນາະ. ເພາະສະນັ້ນຕ້ອງເຮັດຍາມແດດພີ່ນ້ອງ ນີ້ເນາະ. ອັນນີ້ກໍແມ່ນຂັ້ນຕອນການຕໍ່ເຂົ້າສະວິດເນາະ ໃຫ້ມັນລຽບຮ້ອຍ ຖືວ່າແລ້ວພີ່ນ້ອງ ນີ້ລຽບຮ້ອຍພີ່ນ້ອງ ນີ້ຖືວ່າເປີດນ້ຳຂຶ້ນໃສ່ແທັງເນາະ ແທັງນີ້ເປັນແທັງນ້ຳບັນຈຸໄດ້ 1000 ລິດເດີພີ່ນ້ອງເດີ 1000 ລິດເນາະ. ນີ້ລຽບຮ້ອຍພີ່ນ້ອງ ຝາກເດີທຸກໆທ່ານເດີ ຝາກເປັນກຳລັງແຮງໃຈໃຫ້ພໍ່ບ້ານແດ່ເດີ ເພື່ອຈະໄດ້ເຮັດເນາະ ມີກຳລັງໃຈເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໃນຄລິບຕໍ່ໆໄປນີ້ເນາະ. ເປັນແທັງ 1000 ລິດເດີພີ່ນ້ອງ ທີ່ຕິດຕັ້ງໄວ້ຢູ່ສວນເນາະ ໄວ້ສຳລັບຫົດຕົ້ນໄມ້ເນາະ ເຄື່ອງປູກຂອງຝັງຕ່າງໆເດີພີ່ນ້ອງ. ບາຍບາຍ ເຈີກັນຄລິບໜ້າເດີ ບາຍບາຍ.